ໃນແຂວງຫົວພັນ, ເມື່ອເຮົາອອກນອກເສັ້ນທາງຈາກໜ່ວຍແກ້ວ, ເມືອງວຽງໄຊ ຫາເມືອງຊຳໃຕ້, ຈະພົບໝູ່ບ້ານນ້ອຍແຫ່ງໜຶ່ງທີ່ການເດີນທາງໄປມາຍາກລຳບາກ ແລະ ໃນລະດູຝົນຕ້ອງໄດ້ຍ່າງ5 ຫາ 6 ກິໂລແມັດ ເພື່ອເຂົ້າຫາໝູ່ບ້ານ, ເຊິ່ງເປັນໝູ່ບ້ານນ້ອຍທີ່ຕິດກັບຊາຍແດນລາວຫວຽດ. ທີມງານຂອງພວກເຮົາໄດ້ມາເຮັດບຸນສ້າງວັດ, ຊ່ວຍເຫຼືອຊາວບ້ານ. ໝູ່ບ້ານນີ້ມີພະສັກສິດຫຼາຍຮ້ອຍປີທີ່ໄດ້ໄຫຼນ້ຳມາ ແລະ ຊາວບ້ານໄດ້ເກັບໄວ້. ຊຶ່ງໝູ່ບ້ານນີ້ໄດ້ມີວັດທີ່ເກົ່າແກ່ຫຼາຍຮ້ອຍປີ ແລະ ຖືກນ້ຳຖ້ວມ, ກະແສນ້ຳໄຫຼພັດໄປ. ເລີ່ມຕົ້ນຈາກການເດີນທາງ, ເຮົາໄດ້ອອກຈາກນະຄອນຫຼວງວຽງຈັນ ສູ່ແຂວງບໍລິຄຳໄຊ ແລະ ແຂວງຊຽງຂວາງ. ພໍແຕ່ຮອດແຂວງຫົວພັນ, ເຮົາກໍຈະໄດ້ສຳຜັດອາກາດທີ່ໜາວ ແລະ ມີໝອກໃນຕອນເຊົ້າ. ອາກາດຢູ່ແຂວງຫົວພັນຈະຫຼຸດລົງກ່ອນນະຄອນຫຼວງ4 ຫາ 6 ອົງສາ. ແຕ່ປະເດັນມື້ນີ້ ທີມງານເຮຍຕົງ ແລະ ອ້າຍນ້ອງຫຼາຍຄົນໄດ້ເດີນທາງໄປເມືອງຊຳເຕີ ອອກຈາກຕົວເມືອງຊຳເໜືອ200 ກິໂລແມັດ. ຖືວ່າມື້ນີ້ເປັນເຊົ້າຂອງວັນທີ 24 ເດືອນ 11 2022 ເນາະ, ຖືວ່າຂຶ້ນໃໝ່ 1 ຄ່ຳ ປີໃໝ່ເນາະ, ຖືວ່າມື້ສັນວັນດີເນາະ. ປັດຈຸບັນນີ້ທີມງານພວກເຮົານີ້ກໍໄດ້ເດີນທາງມາເຖິງເອີ້ນວ່າບ້ານຫາງເນາະ, ຕໍ່ໄປນີ້ຈະໄດ້ເດີນທາງເຂົ້າໄປກໍຄືບ້ານກາງ ແລ້ວກະບ້ານເກີນ. ຖືວ່າທາງນີ້ເຂົ້າໄປໃນນີ້ຈະເປັນທາງຍາກເນາະ, ລົດນີ້ຈະຕ້ອງໄດ້ຕິດໂຟວິວເບິດ, ທາງມັນຊັນເນາະ. ແລ້ວກະຂ້າພະເຈົ້າເອງກໍໄດ້ເຮັດອັນນ່າ ຂຸດຄົ້ນບໍ່ເຫຼັກຢູ່ໃນນີ້ແຫຼະເນາະ, ຢູ່ບ້ານກາງນີ້ເນາະ. ເອົາ ສະນັ້ນກຽມເດີນທາງຕໍ່ໄປເນາະ. ເອົາ ເຂົ້າຊົມເບິ່ງເສັ້ນທາງນຳກັນເດີວ່າຄວາມຫຍຸ້ງຍາກສ່ຳໃດເນາະ. ເອົາ ດຽວເຈີກັນ. ຂອບໃຈ. ໃນຕອນນີ້ຝົນກໍເລີ່ມຕົກ ແລະ ລົດກໍບໍ່ສາມາດໄປໄດ້ ເພາະທາງທີ່ເຮົາກຳລັງເດີນທາງຢູ່ແມ່ນສັນພູ ບວກກັບຫົນທາງທີ່ເຮັດໃໝ່ບາງຈຸດ ຈະເຮັດໃຫ້ທາງມື່ນ. ທີມງານ ແລະ ອ້າຍນ້ອງແຕ່ລະຄົນກໍໄດ້ຍ່າງ3 ຫາ 4 ກິໂລແມັດ ເພື່ອເຂົ້າສູ່ໝູ່ບ້ານ. ບວກກັບມື້ນີ້ຝົນຕົກແຮງ, ອາກາດໜາວເຢັນ. ພໍແຕ່ຮອດໝູ່ບ້ານ, ເຮົາກໍສຳຜັດໄດ້ວ່າໝູ່ບ້ານນີ້ຍັງພາກັນໃຊ້ຊີວິດແບບລຽບງ່າຍ ແລະ ທຸກຄົນກໍຍັງຂາດສັນຍານອິນເຕີເນັດເຂົ້າເຖິງ. ໃນໝູ່ບ້ານກໍຈະມີພະທີ່ເກົ່າແກ່ຫຼາຍຮ້ອຍປີ ແລະ ໄດ້ເຮັດຫໍພາຍໃນບ້ານໄວ້ ເພື່ອບໍ່ໃຫ້ກຸ່ມຄົນທີ່ບໍ່ດີລັກເຄື່ອງສັກສິດຂອງຄູ່ບ້ານຄູ່ເມືອງ. ຊາວບ້ານໄດ້ເລົ່າໃຫ້ຟັງວ່າ ເປັນພະທີ່ເກົ່າແກ່ຂອງບ້ານ ທີ່ຢູ່ຄູ່ບ້ານຄູ່ເມືອງມາຫຼາຍຮ້ອຍປີ, ແຕ່ບໍ່ມີວັດກໍເລີຍໄດ້ສ້າງຫໍໄວ້ພາຍໃນບ້ານເພື່ອບໍ່ໃຫ້ເສຍ. ໃນມື້ນີ້ຊາວບ້ານຫຼາຍຄົນກໍດີໃຈທີ່ໄດ້ເຫັນການຕັ້ງເສົາ ແລະ ຮູ້ວ່າຈະໄດ້ມີວັດພາຍໃນບ້ານ, ເຖິງຈະເປັນບ້ານນ້ອຍຫ່າງໄກສອກຫຼີກ. ໃນໝູ່ບ້ານມີພຽງ30 ປາຍກວ່າຫຼັງຄາເຮືອນ. ສະນັ້ນ ມື້ນີ້ກໍໄດ້ເຮັດພິທີເສັດສິ້ນໃນການເຮັດທາງດ້ານສາສະໜາເນາະ, ກໍຄືໄດ້ນິມົນພະອາຈານມາທັງໝົດຫ້າອົງ ເພື່ອມາເຮັດພິທີໃນການທີ່ຈະຕັ້ງເສົາເອກໃນການກໍ່ສ້າງໃນຄັ້ງນີ້. ກໍຖືວ່າເຫັນວ່າຢູ່ໃນບ້ານນີ້ເນາະ ກໍຊາວບ້ານ ແລະ ກໍການຈັດຕັ້ງທຸກຢ່າງເນາະ ກໍໃຫ້ການຮ່ວມມື, ປະຊາຊົນທຸກຄົນກໍໄດ້ໃຊ້ເຫື່ອແຮງຂອງຕົນເອງໃນການປະກອບສ່ວນ, ໂດຍສະເພາະກໍແມ່ນເຫື່ອແຮງທັງໝົດເນາະ. ການສ້າງວັດນີ້ພວກເຮົາຈະບໍ່ໄດ້ຈ້າງແຮງງານເນາະ, ຈະປະຊາຊົນເຂົາເຈົ້າປະກອບສ່ວນ. ຂ້າພະເຈົ້ານີ້ກໍຖືວ່າຂໍຂອບໃຈເນາະ ນຳທຸກທ່ານທີ່ວ່າມາຮ່ວມໃນການບໍລິຈາກເນາະ ທີ່ວ່າຂ້າພະເຈົ້າໄດ້ອັດຄລິບໄປຄັ້ງທີ່ແລ້ວນີ້ເນາະ ຖືວ່າໄດ້30 ກວ່າລ້ານ. ແລ້ວກໍໄດ້ມາ ໜຶ່ງນະ ມັນມາຊື້ດິນຈີ່ເນາະ ແລ້ວກໍໄດ້ຊື້ເຫຼັກຫັ້ນ ແລະ ຊື້ຊີມັງເນາະ ແລ້ວກໍຈະໄດ້ຈ້າງເນາະ ຊ່າງທີ່ວ່າມີສີມື ເພື່ອມາແນະນຳໃນການກໍ່ສ້າງຕື່ມເນາະ. ແຕ່ວ່າຄືເວົ້າແຫຼະ ຢູ່ສະຖານທີ່ແຫ່ງນີ້ຖືວ່າຕິດກັບຊາຍແດນຫວຽດນາມເນາະ ປະມານ3 ກິໂລແມັດ ລະແມ່ນຮອດຊາຍແດນຫວຽດນາມ. ມັນຈະຫຍຸ້ງຍາກ ແຕ່ວ່າກໍມີຄວາມສຸກດີເນາະ ໃນການມາເຮັດບຸນໃນຄັ້ງນີ້ ເນື່ອງຈາກວ່າໄດ້ຮັບການຕ້ອນຮັບຈາກຊາວບ້ານ ຢູ່ບ້ານເກິນນີ້ຢ່າງອົບອຸ່ນ ແລ້ວກະຖືວ່າຊິມີຄວາມຫຍຸ້ງຍາກປານໃດກະຢ່າ ຝົນຊິຕົກກະຢ່າເນາະ ແຕ່ວ່າພິທີແລ້ວກະຖືວ່າມີຄວາມສຸກເບິດທຸກຄົນ. ສະນັ້ນກະຂ້າພະເຈົ້າຈະອັບເດດໃນຂັ້ນຕອນຕໍ່ໄປເນາະ ໃນການກໍ່ສ້າງ ຈະສົ່ງຮູບໃຫ້ພວກທ່ານເບິ່ງແຕ່ລະໄລຍະ ແຕ່ລະໄລຍະ ໂຕນີ້ສຳເລັດເນາະ. ຖ້າທ່ານໃດຢາກຮ່ວມໃນການປະກອບສ່ວນສ້າງ ໂມທະນາໃນການສ້າງວັດນີ້ຕື່ມເນາະ ກໍສາມາດຮ່ວມນຳກັນໄດ້ເນາະ ເພາະວ່າຍັງຈະໄດ້ໃຊ້ທຶນຈຳນວນຫຼາຍເນາະ. ປັດຈຸບັນນີ້ກໍທຸກທ່ານກໍມີທັງໝົດປະມານ 200 ກວ່າທ່ານເນາະ ຮ່ວມບໍລິຈາກ ລວມເປັນເງິນ 30 ກວ່າລ້ານເນາະ. ແຕ່ວ່າໂຄງການສ້າງວັດນີ້ ຂ້າພະເຈົ້າຄິດວ່າໜ້າຈະໃຊ້ເງິນທຶນປະມານ 300 ກວ່າເຖິງ 400 ລ້ານເນາະ ຈຶ່ງຈະສຳເລັດ. ແຕ່ຈັ່ງໃດກໍຢ່າ ຂ້າພະເຈົ້າເປັນເຈົ້າພາບອັນຫຼັກ ຂ້າພະເຈົ້າກໍຈະລະດົມໄດ້ເທົ່າໃດກໍຈະລະດົມເທົ່ານັ້ນ. ສ່ວນທີ່ວ່າບໍ່ພໍ ຂ້າພະເຈົ້າກໍຈະຫາມາສ້າງສາໃຫ້ມັນສຳເລັດເນາະ ໂດຍສະເພາະກໍແມ່ນການປະກອບສ່ວນຂອງປະຊາຊົນຫັ້ນແຫຼະ. ສຳລັບໃຜທີ່ມີໃຈເຫຼື້ອມໃສສັດທາໃນພຸດທະສາສະໜາ ກໍສາມາດສົມທົບທຶນສ້າງບຸນກຸສົນຄັ້ງນີ້ໄປນຳກັນ ຈາກນ້ອຍໄປຫາຫຼາຍ ໂດຍສະເພາະຜ່ານບັນຊີເຮຍຕົງທີ່ເປັນເຈົ້າສັດທາໃຫຍ່ໃນການສ້າງວັດຄັ້ງນີ້. ເງິນທຸກກີບທຸກບາດ ທາງເຮຍຕົງຈະໄດ້ລາຍງານຜ່ານທາງຕິກຕັອກ ແລະ ເພຈເຟສບຸກ.